ໃນວັນທີ 4 ພະຈິກ 2025 ກົມແຜນການ ແລະ ການຮ່ວມມື ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມສຳມະນາລະບົບການຜະລິດກະສິກຳ ອາຫານເມກອງຄຣີເອດ ປະຈຳປີ 2025 ພາຍໃຕ້ຫົວຂໍ້ ສ້າງລະບົບການຜະລິດກະສິກຳ ອາຫານທີ່ປອດໄພ ແລະ ທັນສະໄໝ ຂຶ້ນທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານປະລິນຍາເອກ ບຸນເດດ ສຸດທາວິໄລ ຫົວໜ້າກົມແຜນການ ແລະ ການຮ່ວມມື. ເຂົ້າຮ່ວມມີ ດຣ. ນາງ ອອນອຸມາ ພົນພານິດ ຫົວໜ້າພະແນກພັດທະນາ ແລະ ການຄ້າກະສິກຳ, ທີມງານສະຖາບັນແມ່ນ້ຳຂອງ, ບັນດາແຂກຈາກກະຊວງສາທາລະນະສຸກ ພ້ອມກົມວິຊາການທີ່ກ່ຽວຂ້ອງທັງສອງກະຊວງ ແລະ ຕົວແທນຈາກມະຫາວິທະຍາໄລແຫ່ງຊາດ, ອົງການຈັດຕັ້ງສາກົນ, ຜູ້ປະກອບການ, ສະຫະກອນຜະລິດຜັກອິນຊີທົ່ງມັ່ງ ແລະ ຜູ້ຜະລິດ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານປະລິນຍາເອກ ບຸນເດດ ສຸດທາວິໄລ ຫົວໜ້າກົມແຜນການ ແລະ ການຮ່ວມມື ມີຄຳເຫັນຕໍ່ກອງປະຊຸມວ່າ, ໃນຊຸມປີຜ່ານມາ, ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສຸມໃສ່ໃນການພັດທະນາກະສິກຳ ແລະ ສິ່ງແວດລ້ອມແບບຍືນຍົງ, ພາຍໃຕ້ຍຸດທະສາດ ແລະ ແຜນພັດທະນາກະສິກຳ ແລະ ສິ່ງແວດລ້ອມ 5 ປີ 2021 ຫາ 2025 ໂດຍຕັ້ງເປົ້າໝາຍໃນການປັບປຸງຂະແໜງກະສິກຳຫັນເປັນທັນສະໄໝ, ຍົກສະມັດຖະພາບການຜະລິດທັງປະລິມານ ແລະ ຄຸນນະພາບ ເພື່ອການຄ້ຳປະກັນສະບຽງອາຫານ, ຮັບປະກັນຄວາມປອດໄພຂອງອາຫານ, ສົ່ງເສີມການຜະລິດທີ່ເປັນມິດກັບສິ່ງແວດລ້ອມ ແລະ ການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ, ພ້ອມທັງສ້າງຄວາມເຂັ້ມແຂງໃຫ້ແກ່ລະບົບຂໍ້ມູນສະຖິຕິກະສິກຳ ແລະ ສິ່ງແວດລ້ອມ, ການສົ່ງເສີມການຜະລິດກະສິກຳຫັນໄປສູ່ທັນສະໄໝ, ການຄຸ້ມຄອງຊັບພະຍາກອນທຳມະຊາດ ແລະ ການສ້າງມູນຄ່າເພີ່ມໃຫ້ແກ່ລະບົບຕ່ອງໂສ້ການຜະລິດ ເພື່ອຕອບສະໜອງໃຫ້ແກ່ຕະຫຼາດພາຍໃນ ແລະ ການສົ່ງອອກ. ຈຸດປະສົງຂອງກອງປະຊຸມຄັ້ງນີ້ແມ່ນເພື່ອເປີດໂອກາດໃຫ້ແກ່ບັນດາຜູ້ວາງນະໂຍບາຍ, ນັກຄົ້ນຄວ້າ, ຊາວກະສິກອນ ແລະ ຄູ່ຮ່ວມພັດທະນາໄດ້ແລກປ່ຽນບົດຮຽນ ແລະ ຄົ້ນຄວ້າຫາວິທີແກ້ໄຂບັນຫາຕ່າງໆຮ່ວມກັນ ເພື່ອສ້າງຄວາມເຂັ້ມແຂງດ້ານຄວາມປອດໄພຂອງອາຫານ, ການປັບຕົວຕໍ່ກັບການປ່ຽນແປງຂອງດິນຟ້າອາກາດ ແລະ ການພັດທະນາການຜະລິດ, ແປຮູບ, ການຈະລາຈອນສິນຄ້າ, ຜະລິດຕະພັນ ແລະ ອາຫານ ສຳລັບຜູ້ບໍລິໂພກໃຫ້ມີຄວາມຍືນຍົງ. ໃນທີ່ປະຊຸມໄດ້ຮັບການນຳສະເໜີກ່ຽວກັບການປັບຕົວ ໂດຍການນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າໃນການຜະລິດກະສິກຳ, ລວມທັງຈັດເວທີສົນທະນາການຮ່ວມມື ແລະ ແຜນການຈັດຕັ້ງປະຕິບັດດ້ານສຸຂະພາບ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຕື່ມອີກ.